ຊ່າງຕອງເສຍມາແບ່ງປັນໃຫ້ອີກເນາະ ສຳລັບ FC ຕິດຕາມຂ້າພະເຈົ້າ. ເຮົາຢາກຮູ້ວ່າໂມດູນໂຕນີ້ເສຍຈິງບໍ່? ເຮົາຕ້ອງຫາລຳໂພງນ້ອຍໆ ມີແອມນ້ອຍໆເນາະ ດັດມ້ຽນ ເຮັດເພື່ອເຄື່ອງກວດ. ເຮົາຕໍ່ໂຕນີ້ລົງກາວເນາະ ຕໍ່ໃສ່ກາວມ້ຽນ ໂຕນີ້ກໍໄປຈ້ຳຫາ ເຮົາເຮັດສອງສຽງນີ້ເທົ່າກັນ ສະແດງວ່າເສຍຢູ່ນີ້ 100% ເນາະ. ສຽງທີ່ວ່າມັນຫ້ຳ ເຮົາເຄີຍເອົາລົງແລ້ວຄລິບກ່ອນເນາະ. ດຽວເຮົາມາລອງເບິ່ງອີກເດີ ເຮົາຊິລອງເບິ່ງສຽງມັນ ມັນບໍ່ຍົວນີ້ ມັນດີ ສຽງປົກກະຕິເນາະ. ແລ້ວເຮົາຊິໄປລອງຂ້າງນັ້ນອີກ ເຮົາຖອດແຈັກໂຕນີ້ອອກມາ ຖືວ່າເບື້ອງນີ້ມັນດັງປົກກະຕິ. ເຮົາມາລອງເຊັກເບິ່ງແຕ່ໂມດູນມັນ ຖືວ່າດັງເທົ່າກັນເນາະ. ມັນເສຍຢູ່ນີ້ 100% ເດີ ເອົາມາຝາກ FC ເນາະ ເປັນບົດຮຽນເນາະ ສຳລັບພື້ນຖານ ຕ້ອງເຮັດເຊັກເຄື່ອງເຊັກສຽງແບບນີ້. ນີ້ກໍຖືວ່າສຽງມັນປົກກະຕິ ໂຕນີ້ເຮົາສຸບເຂົ້າໄປມັນສຽງປົກກະຕິ ໂມດູນນີ້ປົກກະຕິ ມັນເປັນຢູ່ນີ້ ຢູ່ໃນ IC 10 ມັນນີ້ແຫຼະເນາະ ຊິມີປະມານນີ້ເດີ.